ຫໍພິພິດຕະພັນປະຫວັດສາດກອງທັບ, ເຊິ່ງຕັ້ງຢູ່ບ້ານໜອງສັງທໍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ຖະໜົນໄກສອນ ພົມວິຫານ ແມ່ນບ່ອນທ້ອນໂຮມ, ອະນຸລັກ ແລະ ປົກປັກຮັກສາບັນດາມູນເຊື້ອປະຫວັດສາດຂອງກອງທັບປະຊາຊົນລາວ, ໄດ້ສ້າງຕັ້ງຂຶ້ນໃນວັນທີ 20 ມັງກອນ ປີ 1976 ຍ້ອນມີການເຕີບໃຫຍ່ຂະຫຍາຍຂຶ້ນມາເລື້ອຍໆ. ສະນັ້ນ, ລັດຖະບານລາວຈຶ່ງໄດ້ອະນຸມັດໃຫ້ກະຊວງປ້ອງກັນປະເທດສ້າງຕຶກອາຄານວາງສະແດງສອງຊັ້ນ. ຊັ້ນທີ 1 ມີການຈັດວາງສະແດງວັດຖຸພັນ ແລະ ຫ້ອງສາຍຮູບເງົາ. ຊັ້ນທີ 2 ໄດ້ຈັດວາງສະແດງບັນດາຮູບພາບການເຄື່ອນໄຫວຂອງບັນພະບຸລຸດ ແລະ ກອງທັບປະຊາຊົນລາວ ຕໍ່ສູ້ຕ້ານສັກດິນາພວກລ່າເມືອງຂຶ້ນຝຣັ່ງ ແລະ ຈັກກະພັດອາເມລິກາ. ນອກຈາກນັ້ນ, ຍັງມີຈັດວາງສະແດງກາງແຈ້ງ. ທາງດ້ານໜ້າມີບັນດາເຮືອບິນຂອງກອງທັບປະຊາຊົນລາວ ແລະ ທາງດ້ານຫຼັງມີບັນດາພາຫະນະອາວຸດ ແລະ ລູກລະເບີດຂອງຝ່າຍສັດຕູ. ພາຍຫຼັງທີ່ບັນດາທ່ານທ່ຽວຊົມຫໍພິພິດຕະພັນຂອງພວກເຮົາສຳເລັດແລ້ວ, ທ່ານສາມາດນັ່ງພັກຜ່ອນທີ່ຮ້ານກາເຟຢູ່ທາງດ້ານໜ້າ. ໃນນີ້ພ້ອມໃຫ້ບໍລິການອາຫານ ແລະ ເຄື່ອງດື່ມ. ຫໍພິພິດຕະພັນປະຫວັດສາດກອງທັບ ເປີດໃຫ້ບໍລິການທົ່ວໄປທຸກໆມື້, ຕັ້ງແຕ່ເວລາ 8 ໂມງເຊົ້າ ເຖິງ 16 ໂມງ 30. ເຈົ້າ ເຊີນເຂົ້າລວມກັນເລີຍນະເຈົ້າ. ໃຊ້ຄົນລາວ ຟັງຄົນລາວ. ດັ່ງນັ້ນ ພວກເຮົາຈຶ່ງໄດ້ແອບມາຮຽນການນຳໃຊ້ອາວຸດໃຫ້ແກ່ທະຫານວຽງຈັນ ເພື່ອນຳໃຊ້ພວກເຂົາເຫຼົ່ານີ້ສ້າງສົງຄາມ ຫຼືວ່າຕໍ່ສູ້ກັນ. ຄ່ຳຄືນນີ້ຟ້າຫຼັງຝົນລິນ ເດີນທາງໄປຫຍຸ້ງຍາກກັນດານ ບ່າແບກໜັກເຫື່ອໄຄໄຫຼຍ້ອຍ ເຮົາບໍ່ທໍ້ຖອຍເດີນໜ້າເລື້ອຍໄປ. ເສັ້ນທາງໄປຂອງເຮົາຍັງຍາວຢູ່ ຍັງມີພູຜາສູງເຫວຊັນ ບໍ່ຫວາດຫວັ່ນບຸກນາສະຫາຍເອີຍ. ນານປີມາ ປ່າຊ້າເຮົາທຸກຈົນ ໂອຍ ຖິ່ນຖານບ້ານເມືອງ ຖືກຮ້ອນເຄືອງແຕ່ເໜືອເຖິງໃຕ້. ສຽງຮຽກຮ້ອງແກ້ແຄ້ນປວງດັງໂຄດເຟືອງ ພໍ່ແມ່ປະຊາເພິ່ນລໍຖ້າພວກເຮົາ. ຝູງໂຈນອາເມລິກາ ພວກຄຸນມາຜ່ານໄຄສາ ເຮົາຕ້ອງປາບໃຫ້ດັບສູນຈາກແດນລາວ. ກ້າວຂຶ້ນໄປ ກຳລັງໄຟປືນໃຫຍ່ພວກເຮົາ ພວກເຮົານຳເອົາແປວໄຟ ໄປເຜົາໄໝ້ປົດຄາຍພວກມານ ປະສົມປະສານທະຫານລາບເຮົາບຸກຕີ ບ່ອນໃດມີສັດຕູເຮົາເດີນໄປ. ຄ່ຳຄືນນີ້ຟ້າຫຼັງຝົນລິນ ເດີນທາງໄປຫຍຸ້ງຍາກກັນດານ ບ່າແບກໜັກເຫື່ອໄຄໄຫຼຍ້ອຍ ເຮົາບໍ່ທໍ້ຖອຍເດີນໜ້າເລື້ອຍໄປ. ເສັ້ນທາງໄປຂອງເຮົາຍັງຍາວຢູ່ ຍັງມີພູ ພ້ອມດ້ວຍນັກຮຽນປະຈຳປີທີ 2 ທະຫານ ໃນປີ 1956. ນອກຈາກນີ້ ສາກມັງກອນເປັນວັນມີຊື່ລືໄຊ ທຸກເຜົ່າຊົນລາວເໜືອກາງໃຕ້ ໂຮມແຮງໃຈມ່ວນຊື່ນສະຫຼອງ. ສາກມັງກອນເປັນວັນສົດໃສເຮືອງຮອງ ທຸກເຜົ່າຊົນຄົນລາວທັງພ້ອງ ຊົມເຊີຍຍ້ອງຄຳນັບອວຍໄຊ. ເວລາບຸລຸດໄດ້ຈາກພວກເຮົາໄປ ສ້າງວີລະກຳມອບໄວ້ ຜ່ານແປວໄຟຟ້າຝົນລົມແດດ. ສາກມັງກອນນັບວັນເຕີບໃຫຍ່ເຂັ້ມແຂງ ພາຍໃຕ້ຮົ່ມທຸງສີແດງ ຍິ່ງຕໍ່ສູ້ຍິ່ງໄດ້ຮັບໄຊ. ສາກມັງກອນວັນນີ້ຍິ່ງງາມວິໄລ ສາກມັງກອນພ້ອມນັບວັນເຮືອງໃສ ຢືນ ໂຕນີ້ຈະເປັນລົດຕັ້ງ ໂຕນີ້ຈະເປັນລົດຕັ້ງໃຫ້ພວກຫຼານຂີ່ເນາະ. ໂຕນີ້ ເຈົ້າຜູ້ທະຫານຖາມຢູ່ໃນຫັ້ນວ່າສາມາດລອຍນ້ຳໄດ້ບໍ່? ລົດຕັ້ງ ລອຍໄດ້ບໍ່? ໂດຍ ເກັ່ງຫຼາຍ ລອຍໄດ້ເນາະ. ນອກຈາກນີ້ ລົດຕັ້ງສາມາດລອຍນ້ຳໄດ້ຄືກັນກັບເຮືອ ມັນຈະມີໃບພັດຢູ່ທາງຫຼັງຄືກັນກັບເຮືອເນາະ. ອາຈານຍັງສົນໃຈອັນນີ້ນະ ເຂົາເບິ່ງ ຕາຍແລ້ວເນາະ ເຂົ້າແຖວກ່ອນ ຢືນເຂົ້າແຖວກ່ອນ. ຍ່າງມາເລີຍ ສະຄູພາໄປ ເຈົ້າຍ່າງມາເລີຍ ສະຄູ. ຫໍພິພິທະພັນປະຫວັດສາດກອງທັບ ເຊິ່ງຕັ້ງຢູ່ບ້ານໜອງສັງທໍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຖະໜົນໄກສອນ ພົມວິຫານ ແມ່ນບ່ອນທ້ອນໂຮມ, ອະນຸລັກ ແລະ ປົກປັກຮັກສາບັນດາມູນເຊື້ອປະຫວັດສາດຂອງກອງທັບປະຊາຊົນລາວ ໄດ້ສ້າງຕັ້ງຂຶ້ນໃນວັນທີ 20 ມັງກອນ ປີ 1976 ຍ້ອນມີການເຕີບໃຫຍ່ຂະຫຍາຍຂຶ້ນມາເລື້ອຍໆ. ສະນັ້ນ, ລັດຖະບານລາວຈຶ່ງໄດ້ອະນຸມັດໃຫ້ກະຊວງປ້ອງກັນປະເທດສ້າງຕຶກອາຄານວາງສະແດງສອງຊັ້ນ. ຊັ້ນທີໜຶ່ງ ມີການຈັດວາງສະແດງວັດຖຸພັນ ແລະ ຫ້ອງສາຍຮູບເງົາ. ຊັ້ນທີສອງ ໄດ້ຈັດວາງສະແດງບັນດາຮູບພາບການເຄື່ອນໄຫວຂອງບັນພະບຸລຸດ ແລະ ກອງທັບປະຊາຊົນລາວ ຕໍ່ສູ້ຕ້ານສັກດິນາ ພວກລ່າເມືອງຂຶ້ນຝຣັ່ງ ແລະ ຈັກກະພັດອາເມລິກາ. ນອກຈາກນັ້ນ, ຍັງມີຈັດວາງສະແດງກາງແຈ້ງ. ທາງດ້ານໜ້າມີບັນດາເຮືອບິນຂອງກອງທັບປະຊາຊົນລາວ ແລະ ທາງດ້ານຫຼັງມີບັນດາພາຫະນະອາວຸດ ແລະ ລູກລະເບີດຂອງຝ່າຍສັດຕູ. ພາຍຫຼັງທີ່ບັນດາທ່ານທ່ຽວຊົມຫໍພິພິທະພັນຂອງພວກເຮົາສຳເລັດແລ້ວ, ທ່ານສາມາດນັ່ງພັກຜ່ອນທີ່ຮ້ານກາເຟຢູ່ທາງດ້ານໜ້າ. ໃນນີ້ພ້ອມໃຫ້ບໍລິການອາຫານ ແລະ ເຄື່ອງດື່ມ. ຫໍພິພິທະພັນປະຫວັດສາດກອງທັບ ເປີດໃຫ້ບໍລິການທົ່ວໄປທຸກໆມື້, ຕັ້ງແຕ່ເວລາ 8 ໂມງເຊົ້າເຖິງ 16 ໂມງ 30.